ປັນເງິນຂອງຜູ້ໃຫຍ່ໃຈບຸນຢູ່ທາງສະຫະລັດອາເມລິກາ ຊື່ວ່າແມ່ຕູ້ແກ້ວນະ. ເອົາ 1 ລ້ານກີບ. ຂອບໃຈຫຼາຍເດີ. ໂດຍ. ໄປເກັບໝາກຖົ່ວແລ້ວມາລັກເນາະ. ໂດຍ. ເພິ່ນບໍ່ຢູ່ແລ້ວນີ້. ເພິ່ນຢູ່ເຂົາກໍມາ. ຕອນຢູ່ນີ້ກໍບໍ່ມາເນາະ. ແຕ່ວ່າຕອນບໍ່ຢູ່ນີ້ກໍມາເນາະ. ມາລັກກໍບໍ່ເຫັນ ກັບມາກໍເຫຼືອແຕ່ອຸ້ງເປົາແລ້ວເນາະ. ບໍ່ໄປຈ້າງກະບໍ່ມີຫຍັງໄປຊື້ເຂົ້າກິນ ໄປຮັບຈ້າງມາໄດ້ເງິນ ມາຊື້ເຂົ້າຊື້ນ້ຳມາປະ ກະມີຂະໂມຍ ຄົນຂີ້ຢາມາລັກໄປເນາະ. ເຮືອນກະເຮືອນໂປດ ເຮືອນຮ້າງໆ ພໍ່ແມ່ພີ່ນ້ອງເອີຍ ບໍ່ຮູ້ວ່າຈະເຮັດຈັ່ງໃດເນາະ. ເຮືອນມັນບໍ່ມາດຕະຖານເນາະ. ຕອນນີ້ລູກກະບໍ່ໄດ້ເຂົ້າໂຮງຮຽນ ລູກສອງຄົນກະຢູ່ນຳເອື້ອຍເພິ່ນຢູ່ນີ້ ອີກສອງຄົນກະໄປຢູ່ນຳຜົວ ເພາະວ່າຕອນນັ້ນ ຕອນທີ່ວ່າຄູດອຍໄປຫາເນາະ ເພິ່ນກະບອກວ່າເພິ່ນລ້ຽງບໍ່ໄຫວແລ້ວ ລູກສີ່ຄົນເນາະ ຜູ້ຍິງຕົວຄົນດຽວ ກະຈະເອົາໄປໃຫ້ຜົວລ້ຽງສອງຄົນ ເປັນຈັ່ງໃດກະ ເພາະວ່າຕົວເອງລ້ຽງບໍ່ລອດແລ້ວ ຈະໄປໃຫ້ທາງພີ່ນ້ອງຂອງຜົວເນາະ ກະຕາມເວນຕາມກຳ ຕາມມີຕາມເກີດນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເປີດພາບມາ ພໍ່ແມ່ພີ່ນ້ອງເນາະ. ໂອ້ ຄ່ອຍຄ່ຳຍາມແລງ ພໍ່ແມ່ພີ່ນ້ອງເອີຍ ເບິ່ງຕາເວັນເກືອບຊິຕົກດິນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ບ່ອນນີ້ເພິ່ນກະກຳລັງເຮັດທາງໃໝ່ ຄູດອຍກັບຄອບຄົວລຸງອິງກະເມື່ອຍເລີຍ ໝົດສະພາບໝົດແຮງເລີຍ ພໍ່ແມ່ພີ່ນ້ອງລຸງອິງເນາະ. ປາໂທ້ ເດີນທາງມາໄກສົມຄວນ. ສະບາຍດີລູກ ມາ ສະບາຍດີເບິ່ງ. ຍັງສະບາຍດີ ຍັງມີແຮງຢູ່ ຍັງຍິ້ມຢູ່ເນາະ. ໂທ້ ພໍ່ແມ່ພີ່ນ້ອງເອີຍ ນີ້ເນາະ ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະດຽວນີ້ຄູດອຍມາຢູ່ທີ່ບ້ານດອນສະຫວັນ ພໍ່ແມ່ພີ່ນ້ອງເອີຍເນາະ. ຖ້າວ່າຄູດອຍຈື່ບໍ່ຜິດ ພໍ່ແມ່ພີ່ນ້ອງເອີຍ ກະມີຊາຍແດນຕິດກັບຝັ່ງໄທຢູ່ທາງນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ກະຢູ່ໃນຂອບເຂດຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ ພໍ່ແມ່ພີ່ນ້ອງເອີຍເນາະ. ກະໃນຄລິບນີ້ ພໍ່ແມ່ພີ່ນ້ອງ ມີເຄສໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເປັນຄອບຄົວຂອງເອື້ອຍມີ ຢູ່ບ່ອນນີ້ ພໍ່ແມ່ພີ່ນ້ອງເອີຍເນາະ ທີ່ວ່າຄູດອຍເຄີຍມາໃນຕອນນັ້ນເນາະ ເຄີຍມາ ກະຄືໃຫ້ຄວາມຊ່ວຍເຫຼືອເນາະ ຈາກຜູ້ໃຫຍ່ໃຈບຸນ ພໍ່ແມ່ພີ່ນ້ອງເອີຍເນາະ. ມາຫາເອື້ອຍມີ ທີ່ວ່າມີລູກຢູ່ສີ່ຄົນ ຫ້າຄົນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະໃນຄລິບນີ້ກະຄືມີຜູ້ໃຫຍ່ໃຈບຸນເພິ່ນຢູ່ທາງສະຫະລັດອາເມລິກາ ພໍ່ແມ່ພີ່ນ້ອງເນາະ ທີ່ວ່າມີເງິນຝາກມາໃຫ້ກັບເອື້ອຍມີກັບລູກໆ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຄູດອຍບໍ່ຮູ້ວ່າເອື້ອຍເພິ່ນຈະຢູ່ເຮືອນຫຼືບໍ່ເນາະ ເພາະວ່າຢູ່ບ່ອນນີ້ກະເປັນແຄມທາງແບບນີ້ເນາະ. ໂອ້ໂທ້ ຕອນນັ້ນບ່ອນນີ້ນີ້ເປັນຕາຝັ່ງເລິກເດ້ພິງ ບໍ່ໃຊ່ຊິເຫັນເດ້ແບບນີ້. ຕອນນັ້ນເປັນຕາຝັ່ງເລິກເດ້. ເອົາກຸນແຈລົດໄດ້ພິງ ເອົາກຸນແຈລົດໄດ້. ບໍ່ຮູ້ວ່າເອື້ອຍເພິ່ນຈະຢູ່ເຮືອນຫຼືບໍ່ ໜ້າຈະຢູ່ເນາະ. ເປີດປະຕູ ພໍ່ແມ່ພີ່ນ້ອງເອີຍ ສຳບາຍດີ. ມີຄົນຢູ່ເຮືອນບໍ່? ເອື້ອຍມີ ເອື້ອຍມີ ຢູ່ເຮືອນບໍ່? ຢູ່. ນີ້ພໍ່ແມ່ພີ່ນ້ອງເນາະ ເປັນເຮືອນຕູບນ້ອຍໆ ພໍ່ແມ່ພີ່ນ້ອງ ແຕ່ວ່າມາຕັ້ງຢູ່ບ່ອນນີ້ກະບໍ່ໄດ້ເປັນດິນຂອງເອື້ອຍເພິ່ນເດ້ ພໍ່ແມ່ພີ່ນ້ອງເນາະ ເປັນດິນຂອງເພິ່ນ ມາຂໍອາໄສຢູ່ ພໍ່ແມ່ພີ່ນ້ອງເອີຍ ຮ່າງເຮືອນເພິ່ນນີ້ ເວລາຍາມຝົນ ແລ້ວກໍນ້ຳກໍຖ້ວມເຮືອນ ເພິ່ນຂຸດຮ່ອງ ປາໂທ້ ຈື່ຂ້ອຍໄດ້ບໍ່? ຈື່ ບໍ່ຈື່ຕິ? ສະບາຍດີ. ໂດຍ ລູກເຈົ້າດູ? ໄປເກັບໝາກຖົ່ວບໍ່ໄດ້ມາ. ເກັບໝາກຖົ່ວບໍ່ມາເທື່ອ. ເວົ້າວ່າມານາກຳນະ ໂອ້ ບໍ່ໄປ. ບໍ່ໄດ້ມາລະ. ເຈົ້າບໍ່ໄປຫວາເຈົ້າ? ໄປວ່າໄປໄດ້ສາມຄືນ ໂອ້ ເມື່ອຍ. ໄປໄດ້ສາມຄືນເມື່ອຍ. ໂອ້ ມານັ່ງພີ້ກໍໄດ້ ມານັ່ງພີ້ກໍໄດ້. ໂທ້ ແລ້ວມື້ນີ້ມັນລູກເຈົ້າຫາໄປຄົນດຽວ? ໄປນຳກັນເນາະ. ໄປນຳກັນ. ແຕ່ວ່າເຈົ້າກັບມາກ່ອນ. ຜູ້ໃຫຍ່ວ່າ ໂອ້ ບໍ່ໄປ ເກັບໝາກຖົ່ວໜຶ່ງກ່ອນ. ເຈົ້າກໍໄປ ໄປແລ້ວກໍເຈົ້າກໍກັບມາແລ້ວ. ອໍ ໄດ້ສາມມື້ ໄດ້ສາມມື້ແລ້ວເຈົ້າໄປ. ເມື່ອຍແທ້ເມື່ອຍວ່າ ຫາເງິນກໍເມື່ອຍແລ້ວເນາະ ບໍ່ໄປກໍບໍ່ມີແນວຄົບແນວຈ່າຍເນາະ. ເປັນຈັ່ງໃດ ສະບາຍດີບໍ່ຊ່ວງນີ້? ລູກເຈົ້າກໍບໍ່ເປັນຫຍັງຕິ? ກໍສະບາຍດີໝົດທຸກຄົນຕິ? ເຈົ້າໄປແລ້ວກໍລູກເຈົ້າໄປທັງສີ່ຄົນເລີຍ? ເຈົ້າມີສີ່ຄົນເນາະ ລູກເນາະ? ສອງຄົນໄປນຳຜົວມາ ມາ. ສອງຄົນໄປນຳຜົວແລ້ວ. ດຽວນີ້ຢູ່ນຳເຈົ້າມີແຕ່ສອງຄົນ. ກະຕອນນັ້ນຂ້ອຍມາຫາເຈົ້າກໍບອກວ່າຈະເອົາສອງຄົນໃຫ້ຜົວລ້ຽງເນາະ. ເພາະວ່າເຈົ້າລ້ຽງຄົນດຽວບໍ່ໄຫວແລ້ວແມ່ນບໍ່? ພໍ່ແມ່ພີ່ນ້ອງເອີຍເນາະ ໄດ້ມື້ເທົ່າໃດເດ້ເຈົ້າໄປເບັດໝາກຖົ່ວ? ໂອ້ ແຕ່ 200,000. ໄດ້ 200,000 ມື້ໜຶ່ງ 200,000. ເຈົ້າກັບລູກສອງຄົນໄປເດັດ. ວັນເດັດນ້ອຍໄດ້ແຕ່ 100,000 ວັນເຖົ້າກໍໄດ້ແຕ່ 300,000 ໄປ. ມື້ທີ່ວ່າມັນໄດ້ນ້ອຍກໍໄດ້ຢູ່ 100,000. ມື້ມັນໄດ້ຫຼາຍກໍໄດ້ 200,000 300,000 ຈັ່ງຊີ້. ເຂົ້າສົກເຂົ້າສານຊ່ວງນີ້ກໍມີກິນຢູ່ຕິ? ແຕ່ໄປແລ້ວຊື້ໄວ້. ໄດ້ເງິນຄ່າເກັບໝາກຖົ່ວ ບໍ່ພໍ. ຊື້ຂະໜົມໃຫ້ລູກແດ່ເນາະ. ຊື້ເຂົ້າສານແດ່ ໄດ້ຕອນເຊົ້າ ໄດ້ຕອນແລງ ມື້ອື່ນເຊົ້າກໍໄປຈ່າຍແລ້ວເນາະ. ໂທ້ ໄຟຍັງດີຢູ່ ໄຟ. ດີວ່າ. ໂອ້ ພໍ່ແມ່ພີ່ນ້ອງເນາະ ໃຊ້ໄດ້ດົນຢູ່ ພໍ່ແມ່ພີ່ນ້ອງເນາະ. ເປັນໄຟໂຊລາເຊວທີ່ວ່າບ່າວຕຽງທອງເພິ່ນເອົາມາໃຫ້ ພໍ່ແມ່ພີ່ນ້ອງເນາະ. ຄູດອຍກັບບ່າວຕຽງທອງມາຕອນນັ້ນ ໄປແລ້ວກໍເອົາໄປໄວ້ຢູ່ເຮືອນ. ຕອນໄປເກັບໝາກຖົ່ວກໍໄປປະຢູ່ເຮືອນເນາະ. ໂດຍ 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 ດີແລ້ວ ຊ່ວງນີ້ມີງານເນາະ ຊ່ວງນີ້ເນາະ. ບຶດໜຶ່ງກໍຊິໝົດແລ້ວເນາະ ໝາກຖົ່ວເນາະ. ຊ່ວງແລ້ວນີ້ບໍ່ມີງານເນາະ. ໄປຫຍັງມາ? ພຸ້ນ ໄປເມືອງພາພຸ້ນ. ເລີຍແວ່ມາຫາເຈົ້າ ເບິ່ງວ່າຢູ່ຈັ່ງໃດກິນຈັ່ງໃດ ຊ່ວງນີ້ພາລູກກິນຫຍັງທຸກມື້? ໂອ້ຍ ບໍ່ມີຫຍັງກິນເລີຍ ບໍ່ມີຫຍັງກິນເລີຍເນາະ. ໂທ້ ເຂົ້າລາໆ ເຂົາເກັບໝາກຖົ່ວແລ້ວກໍ ແຕ່ໄດ້ແຕ່ເຂົ້າໄປ ໄປແລ້ວບໍ່ມີຫຍັງກິນແລ້ວກໍກິນເຂົ້າລາໆ ເກັບໝາກຖົ່ວ. ນີ້ແຫຼະ ຊື້ເຂົ້າ ໄປເຊົ້າໆ ບໍ່ໄປເຊົ້າ ດຽວນີ້ເຂົາກໍຢູ່ເຕັມເລີຍ ບໍ່ໄດ້ເອົາໝາກຖົ່ວ. ໄປຕັ້ງແຕ່ເຊົ້າໆພຸ້ນເນາະ. ແຕ່ 2 ໂມງແລ້ວກໍໄປ. 2 ໂມງ? ອໍ ຕີ 2 2 ໂມງກາງຄືນພຸ້ນນະໄປ. ເປັນຄົນຫຼາຍ ໂອ້ ຄົນຫຼາຍ. ຍາດກັນລຸບລັບລຸບລັບແຫຼະເນາະ. ໂອ້ຍ ໄປ ຍັງຕິດກັນ ມື້ຄືນ ມື້ຄືນເປັນມື້ ໂອ້ ເມື່ອຍແທ້ເມື່ອຍວ່າ ໝົດຄືນໝົດມື້. ໄດ້ 100,000 200,000 ຫຼາຍສຸດນີ້ແມ່ນໄດ້ 300,000 ເນາະ ຫຼາຍສຸດ. ໄດ້ບໍ່ 300,000 ນີ້ ເຄີຍໄດ້ບໍ່? ໂອ້ ບໍ່ໄດ້. ບໍ່ໄດ້ເດ້ ແຕ່ 220,000 ບໍ່ໄດ້ແນ່. ໂອ້ ໄດ້ແລ້ວໄປຊື້ເຂົ້າໄວ້ແລ້ວ ເຂົາກໍລັກແລ້ວ ໄດ້ໄປ ໂອ້ ບໍ່ໄປແລ້ວກໍບໍ່ໄດ້ເຂົ້າກິນ ຍາກເລີຍ. ບໍ່ໄປກໍບໍ່ມີເຂົ້າກິນເນາະ. ໄປ ໄດ້ເງິນມາຈ້າງໝົດມື້ໝົດຄືນ ໄດ້ເງິນ 200,000 ມາຊື້ເຂົ້າມາປະຢູ່ເຮືອນ ມີຄົນມາລັກເນາະ. ໂອ້ ລຳບາກພໍ່ແມ່ພີ່ນ້ອງເອີຍ. ເຮືອນນີ້ບໍ່ດີ ເຮືອນມັນບໍ່ມາດຕະຖານເນາະ. ເປັນແບບນີ້ ຈິກເຂົ້າຈິກອອກມັນສະບາຍ ພໍ່ແມ່ພີ່ນ້ອງເອີຍເນາະ. ສະພາບໃນເຮືອນ ໄປເມື່ອຍວ່າແລ້ວກໍໄວ້ບໍ່ໄດ້. ໂດຍ ກະນີ້ ຂ້ອຍມາຫາເຈົ້າມື້ນີ້ກະມີຜູ້ໃຫຍ່ໃຈບຸນເພິ່ນເຫັນຄລິບທີ່ວ່າຂ້ອຍຖ່າຍເຈົ້າໃນຕອນນັ້ນຫັ້ນແຫຼະ. ເພິ່ນເຫັນເພິ່ນກະຢາກຊ່ວຍເຈົ້າຫັ້ນແຫຼະ ເອັນດູເຈົ້າກັບລູກ ບໍ່ມີຫຍັງກິນຫັ້ນແຫຼະ. ເພິ່ນກໍເລີຍຝາກເງິນມານຳຂ້ອຍ. ໃຫ້ຂ້ອຍມາໃຫ້ເຈົ້າເນາະ. ເປັນເງິນຂອງແມ່ຕູ້ແກ້ວ ຢູ່ສະຫະລັດອາເມລິກາ. ເພິ່ນຝາກມາໃຫ້ເຈົ້າລ້ານໜຶ່ງ. ແລ້ວກະໃຫ້ເຈົ້າເອົາເງິນໂຕນີ້ກະຄອຍເບິ່ງແຍງລູກ ກະຊື້ເຂົ້າສົກເຂົ້າສານ ຊື້ອັນຢູ່ອັນກິນ ພາລູກກິນ ລູກເຈັບກະພາລູກໄປໃຫ້ໂຮງໝໍ ແບບນີ້ ຊື້ຢອກຊື້ຢາໃຫ້ລູກກິນເນີ. ໂອ້ ແຕ່ເງິນໄປທຳໄດ້ເລີຍ ເອົາໄປເລີຍ ຢູ່ວັນເຂົ້າ ປັກຢູ່ເຮືອນນີ້ ໂອ້ ປັກບໍ່ໄດ້ໄວ້. ໂອເຄ ກະຄືຂ້ອຍວ່າຫັ້ນແຫຼະ ເປັນເງິນຂອງຜູ້ໃຫຍ່ໃຈບຸນຢູ່ທາງສະຫະລັດອາເມລິກາ ຊື່ວ່າແມ່ຕູ້ແກ້ວນະ. ເອົາ 1 ລ້ານກີບ. ເອົາ ຂອບໃຈຫຼາຍເດີ. ໂດຍ ເອົາ ສ້າງອວຍພອນເພິ່ນບໍ່? ອວຍພອນເພິ່ນເບິ່ງ. ເຫຼືອແມ່ນບໍ່? ເຫຼືອ. ດີໃຈບໍ່ໄດ້ເງິນ? ດີໃຈບໍ່? ດີໃຈວ່າມັນກໍດີໜ້ອຍໜຶ່ງເລີຍ ຄົນໄປເກັບໝາກຖົ່ວມວຍ. ດີໃຈເນາະ ໄດ້ເງິນເນາະ. ໄປດີໃຈໄປເກັບໝາກຖົ່ວນີ້ເມື່ອຍເນາະ. ໂອ້ ເມື່ອຍ ໂອ້ ຄົນຢ້ານນອນແທ້ວ່າ ໂອ້ ເຂົາເກັບໄວ້ແລ້ວກໍໄດ້ແລ້ວ ນອນມື້ດຽວແລ້ວກໍບໍ່ໄດ້ໝາກຖົ່ວແທ້. ໂອ້ ເມື່ອຍ. ຕື່ນຕັ້ງແຕ່ 2 ໂມງເນາະ. ໄປເກັບ ຢາກນອນ ອີນອນກໍບໍ່ໄດ້ໝາກຖົ່ວເນາະ. ເກັບຕື່ນ 7 ໂມງເຂົ້າມາສັ່ງໝາກຖົ່ວ ແລ້ວກໍເກັບໝາກຖົ່ວໄປສັ່ງ ເປັນເປົາເປັນເປົາໄປເລີຍ. ໂອ້ ເມື່ອຍແທ້ເມື່ອຍວ່າ. ເຈົ້າກໍແພ້ວ່າໝາກຖົ່ວເປົາໜຶ່ງ? ແພ້ວ່າ. ແພ້. ເປົາໜຶ່ງຈັກກິໂລເດ້? ເຈົ້າໄປສັ່ງນະ? 30 ປາຍຕິ. 30 ປາຍໂລ. ໂອ້ ໂທ້. ມັນຜູ້ຊາຍໄດ້ແຕ່ 40 ໂລນະ. ເຈົ້າກັບໝາກຖົ່ວອັນໃດໜັກ? ແບກ ໂອ້ ໄດ້ສີ່ເປົາ ສາມເປົາ ແລ້ວກໍເຮັດແຖວວ່າໄດ້. ໂອ້ ເມື່ອຍ ໂອ້. ເມື່ອຍເນາະ ນັ້ນນີ້ແຫຼະ ຫາເງິນມັນກໍເມື່ອຍ. ເປັນຈັ່ງໃດກໍອົດທົນສູ້ເອົາຫັ້ນແຫຼະ. ເຮົາບໍ່ມີເດ້ ເຮົາບໍ່ມີແລ້ວກໍບໍ່ແມ່ນຕົວຄົນດຽວຕື່ມ. ນີ້ມາຖ້ວຍກໍຍັງໜຶ່ງ. ກໍແລ້ວເລີຍ ບໍ່ຊ່າງເວົ້າ. ຖ້າແລ້ວໝາກຖົ່ວນີ້ກໍຖ້າມີແຕ່ປູກນາພຸ້ນແຫຼະເນາະ ຈຶ່ງຈະມີງານຈ້າງຕື່ມເນາະ. ແມ່ນ. ປູກນາແລ້ວ ແລ້ວກໍຖ້າກ່ຽວເຂົ້າ. ກ່ຽວເຂົ້າມາແລ້ວ ແຕ່ຕອນເຂົາກໍມາປູກອີກ ຖ້ວຍຫັ້ນນະ ແລ້ວແລ້ວກໍເຂົາກໍມາປູກກິນ. ກໍຍັງໄຄໜ້ອຍໜຶ່ງເນາະ ຢູ່ແຖວເຮົານີ້ຍັງມີບ່ອນຈ້າງໜ້ອຍໜຶ່ງເນາະ. ແຕ່ວ່າມັນກໍມີເປັນຊ່ວງໄລຍະ ຖ້າວ່າບໍ່ມີບ່ອນຈ້າງນີ້ກໍຄືພາລູກກິນເຂົ້າກັບຂີ້ເຖົ້າແຫຼະເນາະ. ແຕ່ບໍ່ໄດ້ຢູ່ ມັນມີວຽກແລ້ວບໍ່ໄດ້ຢູ່ຈັກມື້. ກໍເຂົ້າໃຈແຫຼະ. ຖ້າມີວຽກນີ້ເຮົາກໍໄປ ເຮົາກໍຍາດເວລາໄປ ຊ່ວງມັນມີວຽກເນາະ. ຍາກໜຶ່ງ ມັນບໍ່ມີເຮືອນຢູ່ ຄືຍາກເອົາແທ້ເອົາວ່າ ເນາະ. ບໍ່ມີເຮືອນຢູ່ລຳບາກ ເຮືອນກໍປວດເພພັງ. ຊື້ເຂົ້າສຸກເຂົ້າສານມາໄວ້ ໂຈນກໍມາລັກມາຂະໂມຍເນາະ. ພໍ່ແມ່ພີ່ນ້ອງ ບໍ່ເຫັນນະ ມັນເຫັນ ເວົ້າໄດ້ເລີຍ ມັນບໍ່ເຫັນ ຕອນໄປເກັບໝາກຖົ່ວແລ້ວມາລັກເນາະ. ໂດຍ. ມັນບໍ່ຢູ່ແລ້ວນີ້ ມັນຢູ່ກໍບໍ່ມາ. ຕອນຢູ່ນີ້ກໍບໍ່ມາເນາະ. ແຕ່ວ່າຕອນບໍ່ຢູ່ນີ້ກໍມາເນາະ. ມາລັກກໍບໍ່ເຫັນ ກັບມາກໍເຫຼືອແຕ່ອຸ້ງເປົາແລ້ວເນາະ. ຍັງມາລັກຕະຫຼອດຫວາ? ໂອ້ ມັນບໍ່ມີ ເຂົາລັກຕະຫຼອດ ວັນຕອນມີເງິນກໍຊື້ໄດ້ເປັນກະໂລງໄວ້ແລ້ວ ເຂົາກໍມາລັກ ລັກ ບໍ່ແມ່ນລັກນ້ອຍໆ ເອົາໄປເລີຍ. ໂອ້ ບໍ່ຍາກໜ້ອຍໜຶ່ງ. ໂອ້ ຕອນມີເງິນນີ້ກໍຊື້ເປັນກະໂລງປະພຸ້ນເນາະ ເຂົາເນາະ. ມັນຍາກຕອນບໍ່ມີເງິນ. ໂອ້ ມັນໄດ້ເງິນແລ້ວກໍຊື້ຫຼາຍ ຊື້ຫຼາຍມາໄວ້ແລ້ວກໍບໍ່ໄດ້ກິນແລ້ວນະ. ໂດຍ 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 ພໍ່ແມ່ພີ່ນ້ອງເອີຍເນາະ. ຟັງກໍ ໂອ້ ເປັນຕາດູໂຕນ ພໍ່ແມ່ພີ່ນ້ອງເອີຍເນາະ. ໄປຈ້າງກ່ອນຊິໄດ້ເງິນແສນໜຶ່ງ 200,000 ກີບ ພໍ່ແມ່ພີ່ນ້ອງເນາະ. 200,000 ກີບກໍປະມານ 300 ບາດ ບໍ່ຮອດເທື່ອ ພໍ່ແມ່ພີ່ນ້ອງເນາະ. ໄປຕັ້ງແຕ່ຕີ 2 ຈົນຮອດ 7-8 ໂມງກາງຄືນ ພໍ່ແມ່ພີ່ນ້ອງເນາະ. ຫຼາຍສຸດກໍໄດ້ປະມານຢູ່ 300 ບາດ ໜ້ອຍສຸດກໍ 150 ບາດ ພໍ່ແມ່ພີ່ນ້ອງເນາະ. ໄດ້ເງິນມາຊື້ເຂົ້າສານມາປະ ໂຈນກໍມາລັກກິນ ລັກເອົາໄປ ພໍ່ແມ່ພີ່ນ້ອງເອີຍ. ເປັນຕາດູໂຕນ ຄົນເຮັດດ້ວຍເຫື່ອດ້ວຍແຮງກໍເຮັດ ຄົນຖ້າກິນຂອງເພິ່ນກໍຖ້າເນາະ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄຊັ້ນນະ ກໍມີແຕ່ຂ້ອຍຈະໄດ້ກັບກ່ອນເດີ. ເປັນຈັ່ງໃດກໍສູ້ໆຫັ້ນແຫຼະ ອົດທົນເອົາ. ເບິ່ງແຕ່ລູກຫັ້ນແຫຼະ ຕໍ່ໜ້າລູກໃຫຍ່ມາ ລູກໃຫ້ເບິ່ງເຈົ້າເດີ. ແຕ່ວ່າລູກເຈົ້ານີ້ ດຽວນີ້ນີ້ກໍທັງສີ່ຄົນນີ້ບໍ່ໄດ້ເຂົ້າໂຮງຮຽນເນາະ. ເອີ ບໍ່ໄດ້ເຂົ້າ. ບໍ່ວ່າໄປເຂົ້າແລ້ວກໍຢູ່ໝໍ້ນ້ຳໃນຄອງນີ້ກໍຢາກ. ມັນເດີນໄວ້ດື້ ຢາກໄປອາບນ້ຳ ຕົກນະ. ເຂົາຕົກນ້ຳຄອງນີ້ຫຼາຍຄົນ. ແມ່ນໆ ຊ່ວງນີ້ນີ້ເຫັນເດັກນ້ອຍຕົກນ້ຳຄອງນີ້ຫຼາຍເນາະ. ບັດນີ້ລູກຄົນອື່ນ ກໍດີກວ່າ. ໂດຍ ລູກຄົນອື່ນນີ້ໄປເຂົ້າໂຮງຮຽນກໍຍັງມີພໍ່ມີແມ່ ມີອ້າຍມີເອື້ອຍໄປເບິ່ງເນາະ. ລູກຕົວເອງໄປ ຖ້າຕົວເອງໄປເບິ່ງລູກແລ້ວ ຊິເອົາເຂົ້າທາງໃດມາກິນເນາະ. ຕົວເອງກໍໄປຮັບຈ້າງແດ່. ໂດຍ ໂອເຄ ໂອເຄ ເປັນຈັ່ງໃດກໍສູ້ໆຫັ້ນແຫຼະ. ຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່. ເອົາ ສະບາຍດີ. ສະບາຍດີ. ໂທ້ ພໍ່ແມ່ພີ່ນ້ອງເອີຍເນາະ ກະລຳບາກສົມຄວນ ພໍ່ແມ່ພີ່ນ້ອງເອີຍເນາະ. ຈາກຟັງການໂອ້ລົມການເລົ່າຂອງ ຄືເອື້ອຍມີເພິ່ນ ພໍ່ແມ່ພີ່ນ້ອງເອີຍເນາະ ກະຄືບໍ່ໄປຈ້າງ ກະບໍ່ມີຫຍັງໄປຊື້ເຂົ້າກິນ ໄປຮັບຈ້າງມາໄດ້ເງິນ ມາຊື້ເຂົ້າຊື້ນ້ຳມາປະ ກະມີຂະໂມຍ ຄົນຂີ້ຢາມາລັກໄປເນາະ. ເຮືອນກະເຮືອນໂປດ ເຮືອນຮ້າງໆ ພໍ່ແມ່ພີ່ນ້ອງເອີຍ ບໍ່ຮູ້ວ່າຈະເຮັດຈັ່ງໃດເນາະ. ເຮືອນມັນບໍ່ມາດຕະຖານເນາະ. ຕອນນີ້ລູກກະບໍ່ໄດ້ເຂົ້າໂຮງຮຽນ ລູກສອງຄົນກະຢູ່ນຳເອື້ອຍເພິ່ນຢູ່ນີ້ ອີກສອງຄົນກະໄປຢູ່ນຳຜົວ ເພາະວ່າຕອນນັ້ນ ຕອນທີ່ວ່າຄູດອຍໄປຫາເນາະ ເພິ່ນກໍບອກວ່າເພິ່ນລ້ຽງບໍ່ໄຫວແລ້ວ ລູກສີ່ຄົນເນາະ ຜູ້ຍິງຕົວຄົນດຽວ ກະຈະເອົາໄປໃຫ້ຜົວລ້ຽງສອງຄົນ ເປັນຈັ່ງໃດກະຢ່າ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນບອກນຳຄູດອຍແບບນັ້ນ ເພາະວ່າຕົວເອງລ້ຽງບໍ່ລອດແລ້ວ ຈະໄປໃຫ້ທາງພີ່ນ້ອງຂອງຜົວເນາະ. ກະຕາມເວນຕາມກຳ ຕາມມີຕາມເກີດນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະໃນການມາຄັ້ງນີ້ເນາະ ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ກະຄູດອຍເອົາເງິນຂອງຜູ້ໃຫຍ່ໃຈບຸນເນາະ ກະຄືຜູ້ໃຫຍ່ໃຈບຸນເພິ່ນເຫັນ ແລ້ວກະຝາກເງິນໃຫ້ກັບເອື້ອຍມີເພິ່ນເນາະ ຈຳນວນ 1 ລ້ານກີບເນາະ. ກະຄືຜູ້ໃຫຍ່ໃຈບຸນທີ່ວ່າຢູ່ທາງສະຫະລັດອາເມລິກາເນາະ ຊື່ວ່າແມ່ຕູ້ແກ້ວເນາະ. ກະຄູດອຍກະເອົາມາໃຫ້ກັບເອື້ອຍມີເພິ່ນເປັນທີ່ຮຽບຮ້ອຍ ເພື່ອເປັນຄ່າຢູ່ຄ່າກິນໃຫ້ກັບເອື້ອຍມີກັບລູກເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ພໍທີ່ວ່າຈະຊ່ວຍບັນເທົາແບ່ງເບົາ ຊື້ອາຫານການກິນໃຫ້ກັບເອື້ອຍມີເພິ່ນກັບລູກໆ ພໍ່ແມ່ພີ່ນ້ອງເອີຍເນາະ. ກະສຸດທ້າຍນີ້ກະບໍ່ມີຫຍັງຫຼາຍເນາະ ມີແຕ່ຄຳຂໍອວຍໄຊພອນໃຫ້ກັບຜູ້ໃຫຍ່ໃຈບຸນ ທີ່ວ່າຝາກເງິນຝາກຄຳມາໃຫ້ກັບເອື້ອຍມີເພິ່ນໃນຄັ້ງນີ້ເນາະ. ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສິ່ງທີ່ວ່າຜູ້ໃຫຍ່ໃຈບຸນໃຫ້ກັບເອື້ອຍມີເພິ່ນໃນມື້ນີ້ເນາະ ກະຂໍໃຫ້ໄຫຼກັບຄືນສູ່ເພິ່ນໃນມື້ໜ້າເປັນຮ້ອຍເທົ່າເປັນພັນເທົ່າເນາະ. ສາທຸ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນ ແລ້ວກະຄ່ອຍພົບກັນໃນ EP ຕໍ່ໄປເນາະ. ສຳລັບ EP ນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.